ສົງການນີ້ບໍ່ໄດ້ກັບບ້ານຄືເກົ່າເນາະທຸກຄົນ ເນື່ອງຈາກວ່າເຂົາຢຸດປະມານສາມມື້ ກັບບໍ່ທັນເນາະທຸກຄົນ. ແຕ່ຂ້ອຍບໍ່ອິນກັບເທດສະການນັ້ນນະ. ກັບໄປເນາະ ສົມມຸດວ່າກັບໄປ ແມ່ນ ອີກຢ່າງມັນບໍ່ມີເງິນ ສອງ ມັນເບິດເງິນຫຼາຍເນາະ ກັບໄປກໍເປັນໝື່ນ. ກັບໄປ 4 ວັນ ຕ້ອງກັບຄືນມາຄືນ. ສ່ວນມາກອະ ເຫັນແຕ່ເຂົາກັບ ແລ້ວກັບມານີ້ຕ້ອງເປັນໜີ້ເດ້ ເປັນໜີ້ເອົາຄ່າລົດກັບເດ້ ກັບມາເຮັດງານຕໍ່ ກໍເລີຍເນັ້ນທີ່ຊິບໍ່ກັບ. ສະບາຍດີ ສະຫວັດດີຄັບທຸກຄົນ. ທຸກຄົນ ກໍມື້ນີ້ກໍເປັນມື້ວັນຢຸດງານວັນທີ 2 ຂອງເຮົາແລ້ວນະທຸກຄົນ. ຕອນນີ້ກໍເປັນເວລາປະມານ 12 ໂມງ ຫຼືວ່າທ່ຽງນັ້ນເອງເນາະ. ຮູ້ສຶກວ່າເວລາຢຸດງານນີ້ໄວໆ ແລ້ວກໍມື້ນີ້ບໍ່ໄດ້ໄປໃສອີກຕາມເຄີຍ ເນື່ອງຈາກວ່າບໍ່ມີເງິນ ມັນບໍ່ມີເງິນແລ້ວເນາະທຸກຄົນ ເງິນງົບປະມານມັນເບິດແລ້ວ ກໍເລີຍອອກມານັ່ງຫຼິ້ນຢູ່ໂຊນດ້ານນອກຊື່ໆເນາະ. ແບບຢູ່ໃນຫ້ອງຫຼາຍມັນກໍເມື່ອຍເນາະ ແບບເຮົາບໍ່ໄດ້ໄປໃສນະ. ແຕ່ລະມື້ມາກະວັນຢຸດກັບມື້ວັນທີ 2 ແຫຼະ ສ່ວນມື້ອື່ນກໍເປັນມື້ເຮັດງານຕາມປົກກະຕິເນາະທຸກຄົນ. ຫຼັງຈາກນັ້ນເຮົາກໍຊິເຮັດງານຍາວໆໄປ ຈົນຮອດວັນທີ 12 ຈັ່ງມາຢຸດສົງການອີກທີໜຶ່ງເລີຍ. ນີ້ກໍເປັນມື້ເຮັດງານເນາະ ສົງການນີ້ບໍ່ໄດ້ກັບບ້ານຄືເກົ່າເນາະທຸກຄົນ ເນື່ອງຈາກວ່າເຂົາຢຸດປະມານສາມມື້ ກັບບໍ່ທັນເນາະທຸກຄົນ. ເຮົານັ່ງລົດກັບບ້ານນີ້ປະມານ ປ້າບອນນີ້ຢູ່ລາວໃຕ້ເນາະ ລາວໃຕ້ ໃຕ້ສຸດເລີຍ ຕິດຊາຍແດນຂະເໝນເລີຍເນາະ. ການນັ່ງລົດປະມານຈາກປະເທດໄທໄປບ້ານປ້າບອນປະມານ 15 ຊົ່ວໂມງ. ຮູ້ສຶກວ່າຖ້າຊິກັບບ້ານມັນສົງໄສຊິບໍ່ຄຸ້ມເລີຍເນາະ. ກັບບ້ານໄປ ສົມມຸດວ່າກັບບ້ານໄປເນາະ ແບບນັ່ງລົດຕັ້ງແຕ່ນີ້ເມືອຮອດປາກເຊ ກະຂຶ້ນລົດຢູ່ນີ້ທຸ່ມໜຶ່ງ ກັບໄປຮອດປາກເຊກະປະມານ 8 ໂມງ ແລ້ວກະຂີ່ລົດຈາກປາກເຊເມືອຮອດບ້ານກະປະມານ 4 ໂມງເຢັນ. ຫຼັງຈາກນັ້ນກະຕອນເຊົ້າມາ ຖ້າພັກຜ່ອນມື້ໜຶ່ງ ມື້ທີສອງກໍຕ້ອງຂຶ້ນເດ້. ຂີ່ລົດຕັ້ງແຕ່ 6 ໂມງເຊົ້າທຸກຄົນ 6 ໂມງເຊົ້າຮອດປາກເຊປະມານທ່ຽງ. ຫຼັງຈາກນັ້ນຊື້ຕົ໋ວລົດຢູ່ປາກເຊ ປາກເຊກຸງເທບເນາະ ຂຶ້ນລົດປາກເຊກຸງເທບປະມານບ່າຍ 3 ຊິມາຮອດໝໍຊິດນີ້ປະມານຕີ 5. ມັນມີເວລາແຄ່ 3 ວັນ ກໍເລີຍບໍ່ເມືອເນາະ. ແລ້ວກໍອີກຢ່າງເຮົາກໍບໍ່ອິນກັບເທດສະການນະທຸກຄົນ ບໍ່ອິນກັບເທດສະການ. ສ່ວນມາກທຸກປີກໍຊິບໍ່ຄ່ອຍເມືອເນາະ ຢູ່ມາເຮັດງານຢູ່ນີ້ 4 ປີແລ້ວເນາະທຸກຄົນ ຊິບໍ່ເມືອເລີຍ. ເພາະແມ່ນຫຍັງລະ ຂີ້ຄ້ານ ຂີ້ຄ້ານເມືອເນາະ ບໍ່ຢາກເມືອເດ້. ເມືອກັບມາເມື່ອຍ ກຳລັງຕື່ນເລີຍເນາະ. ມື້ອື່ນເຮັດງານຄືເກົ່າ ມື້ອື່ນເຮັດງານຄືເກົ່າ ຍາວໆໄປ. ຮູ້ສຶກວ່າເວລາໄວເກີນ ມື້ນີ້ແຮງໄວກວ່າມື້ວານອີກ. ມື້ວານນີ້ ຕອນນີ້ຕື່ນມາ 12 ໂມງແລ້ວມື້ນີ້ ຕອນແທບຊິບໍ່ໄດ້ໄປໃສເລີຍ. ຊິໄປຕະຫຼາດຍັງບໍ່ໄດ້ໄປ ບໍ່ມີເງິນ ເງິນເບິດແຫຼະ. ເພາະວ່າ ວ່າຊິໄປຕະຫຼາດ ວ່າຊິໄປຊື້ຂອງມາກັກຕຸນໄວ້ ເນື່ອງຈາກວ່າຖ້າເຮົາຢຸດບັດນີ້ ເຮົາຊິໄປຢຸດວັນທີ 13 ເລີຍ ມື້ສົງການເລີຍ. ບັດນີ້ຮ້ານເຂົາຊິບໍ່ເປີດຕິ ບັດນີ້ຮ້ານຂາຍຢູ່ຕະຫຼາດຊິບໍ່ເປີດ ຂາຍຂອງ ຂອງກິນຫຍັງ. ບັດນີ້ຮ້ານທີ່ເຂົາຂາຍກັບເຂົ້າເປີດ ແຕ່ຮ້ານທີ່ເຂົາຂາຍກັບເຂົ້າແຖວນີ້ເຂົາຢຸດເບິດ. ທຸກປີນີ້ ທຸກປີເຂົາແທບຊິຫາຂອງກິນກິນຍາກ ເພາະວ່າຢູ່ຮ້ານຢູ່ນີ້ມັນມີແຄ່ບໍ່ກີ່ຮ້ານເອງ ສາມສີ່ຮ້ານເອງເນາະ. ເພາະເຂົາຢຸດຕັ້ງແຕ່ວັນທີ 13 12 13 ນີ້ເຂົາເລີ່ມຢຸດ ດຽວພຸ້ນເຂົາໄປເປີດອີກທີປະມານ 16 16 ເຮົາກໍຕ້ອງເຮັດງານແລ້ວ ບາດນີ້ເຮົາຊິບໍ່ມີເວລາໄປຕະຫຼາດໄດ້ເດ້ ກໍເລີຍວ່າຊິໄປຊື້ຂອງມາຕຸນໄວ້. ເຊເວັ່ນບໍ່ຮູ້ຊິກິນຫຍັງ ມີແຕ່ມາມ່າກັບປາກະປ໋ອງກັບໄຂ່. ຢຸດ 3 ມື້ ໂອ້ ບໍ່ຮູ້ຊິກິນຫຍັງດອກ ຢ່າງໜ້ອຍໄປຊື້ຂອງກິນມາ. ປີທີ່ແລ້ວໜ້າຊິປະມານ 16 16 17 ເຂົາຈັ່ງເປີດ. ເຮົາຊິກິນໃສ 3 ມື້ ກິນເຊເວັ່ນຫະ. ແມ່ນ ຊື້ແຕ່ເຊົ້າອັນໃດຢູ່. ນອນກໍບໍ່ອີ່ມສ່ຳນານີ້. ມາແຕ່ຕໍ່ບັດບໍ່? ຄົນຫຼາຍບໍ່? ຢ້ານວ່າຄົນກັບບ້ານ ຊິເມືອສົງການເບິດ. ຂ້ອຍຄິດວ່າໜ້າຊິວັນທີ 10 ເນາະ ເລີ່ມວັນທີ 10 ເຂົາຊິກັບບ້ານສົງການ ແຕ່ບາງຄົນເຂົາກໍກັບແລ້ວ. ແຕ່ບາງຄົນເຂົາກໍກັບແລ້ວສົງການ. ບໍ່ ແຕ່ຂ້ອຍບໍ່ອິນກັບເທດສະການນັ້ນນະ. ກັບໄປເນາະ ສົມມຸດວ່າກັບໄປ ແມ່ນ ອີກຢ່າງມັນບໍ່ມີເງິນ ສອງ ມັນເບິດເງິນຫຼາຍເນາະ ກັບໄປກໍເປັນໝື່ນ. ກັບໄປ 4 ວັນ ຕ້ອງກັບຄືນມາຄືນ ສ່ວນມາກອະ ເຫັນແຕ່ເຂົາກັບ ກັບມານີ້ຕ້ອງເປັນໜີ້ເດ້ ເປັນໜີ້ເອົາຄ່າລົດກັບເດ້ ກັບມາເຮັດງານຕໍ່ ກໍເລີຍເນັ້ນທີ່ຊິບໍ່ກັບ. ກັບ ໂອ້ຍ ສົງການຊິໄປແຖວໃນເມືອງພຸ້ນແຫຼະ ໄປຫາຖ່າຍບັນຍາກາດພຸ້ນແຫຼະ ແຖວສະຫຍອກສະຫຍາມ ໄປມື້ດຽວດອກ ແມ່ນ ໄປມື້ດຽວດອກ ກວ່າມີໂອກາດ ແລ້ວກັບບ້ານໄປບໍ່ມີໂອກາດໄດ້ໄປເບິ່ງຄົນຫຼາຍໆເນາະ. ປີທີ່ແລ້ວເຂົາບໍ່ໄດ້ໄປຈັກມື້ເດ້ ບໍ່ໄດ້ໄປຈັກມື້. ແລກໆກໍວ່າຊິໄປນະ ຄິດໄປຄິດມາກໍຂີ້ຄ້ານ ກໍເລີຍບໍ່ໄປ ມັນແດດຮ້ອນເດ້. ສຸດທ້າຍເສຍຫຼາຍບັດນີ້ ເສຍຫຼາຍ ເປັນຫຍັງຄືບໍ່ໄປວະ ຄິດໃນໃຈ. ເຫັນລົງຕິກຕັອກຢູ່ຫວ່າງໜຶ່ງ ເຈົ້ານັ້ນແຫຼະ. ຊິໄປໃສ? ໄດ້ຍິນຄົນບອກວ່າ ຂຽນລົງບອກວ່າກຳລັງຈະໂສດອະໄລນີ້ແຫຼະ ຜົວເຫັນເດ້ເນາະ. ຂີ່ລົດໄຟໄປວະ ຖ້າລົດຕູ້ນີ້ລົດຕິດເລີຍ. ທີ່ອັນນີ້ກໍຫຼິ້ນໃນກຸງເທບນີ້ກໍໄດ້ ມ່ວນແທ້ກະ. ບໍ່ ບໍ່. ຕິ ຄົນລາວ ຜູ້ຍິງຜູ້ຊາຍ? ເອົ້າ ເຂົາມາພັກຢູ່ພີ້ພີ້ຕິ? ເຮັດງານຢູ່ພຸ້ນມາພັກຢູ່ພີ້ບໍ່? ເອົ້າ ຢູ່ນີ້ກໍຕ່າງຫາກ. ໃຜເຮັດງານອີ່ຫຍັງຢູ່ນີ້? ຮ້ານອາຫານນີ້ກໍ ບໍ່? ແມ່ນ ເຂົາເຮັດຫຼາຍ ແຖວນີ້ເຮົາກໍເຫັນເຮັດຫຼາຍ ແຕ່ເຮົາບໍ່ຮູ້ຈັກກັບເຂົາຊື່ໆ. ຊິຮູ້ຈັກກັນຕັ້ງແຕ່ຕອນໄປຕໍ່ບັດແຫຼະເນາະ ຖ້າບໍ່ໄດ້ຕໍ່ກໍບໍ່ຮູ້ຈັກ. ເນາະ. ເມື່ອຍບໍ່ດິ? ຂ້ອຍຫັ້ນ ຕອນຂ້ອຍບໍ່ທັນໄດ້ເຮັດບັດແຮງງານ ເຮົາໄປຕໍ່ ເມື່ອຍ. ບາງທີກັບມາເມື່ອຍ ມື້ອື່ນເຊົ້າມາກໍເຮັດງານຕໍ່ອີກ ມັນເມື່ອຍ ກໍເລີຍຫາເຮັດ. ກັບມາຕີ 1 ຕີ 2 ອີ່ຫຍັງຊິເກີນແທ້ ໄປອີ່ຫຍັງ 2 ເມກ ໄກບໍ່ໄກ? ບໍ່ ບັດລາວກໍຖ້າຮັບຄົນຂຶ້ນມາພ້ອມເດ້ ຖ້າຮັບຄົນຂຶ້ນມາພ້ອມ ບັດນີ້ເອົາສະເພາະໄປຕໍ່ບັດຕໍ່ແລ້ວເລີຍກັບ ແລະອີກຢ່າງໄປຕໍ່ 2 ເມກກັນ ບໍ່ແນະນຳດອກ ມັນໄກຫຼາຍ ໄກກວ່າໜອງຄາຍອີກເນາະ. ໂອ້ຍ ຂີ້ຄ້ານແລ້ວກັນ ຮ້ອນເນາະ ວ່າຊິໄປຕະຫຼາດກໍບໍ່ມີເງິນ. ນີ້ກໍຄືບັນຍາກາດ ໄປຊື້ອີ່ຫຍັງ? ຈັກ ເຮົາກໍບໍ່ຮູ້ວ່າຊື້ ຈັກ ຊື້ອັນນີ້ເບິດໄປແລ້ວ 100 ກວ່າບາດ. ຊອງໜຶ່ງຫຼືຕຸດໜຶ່ງ? ຊອງໜຶ່ງ 40 ບາດ. ອໍ ນີ້ວ່າໄປກັບອ້າຍຈ້ະ ໄດ້ແຄ່ນີ້ນີ້ ຈັກບາດ? ແຄ່ນີ້ນະ 1,500 ບໍ່ໄດ້ລົງເສັ້ນໃໝ່ຫຍັງຕິ? ບໍ່ ນີ້ຈະໄປເລີຍ.